ຫຼວງພະບາງຈັດສັນລະບຽບດ້ານສະຖານທີ່ ແລະ ການຄ້າຂາຍໃນຕົວເມືອງ. ສະໜັບສະໜູນໂດຍ ເປັບຊີ. ຫຼວງພະບາງ ໃນວັນທີ 16 ກັນຍາ 2025 ເຈົ້າໜ້າທີ່ກ່ຽວຂ້ອງໄດ້ລົງພື້ນທີ່ກວດກາ ແລະ ຈັດສັນຄວາມເປັນລະບຽບຮຽບຮ້ອຍພາຍໃນເມືອງ ເພື່ອສ້າງນະຄອນຫຼວງພະບາງໃຫ້ສະອາດໜ້າຢູ່, ຄ້າຂາຍຢູ່ໃນບໍລິເວນທີ່ກຳນົດໄວ້. ຈາກການກວດກາຕົວຈິງໄດ້ພົບບັນຫາຫຼາຍປະການ ເປັນຕົ້ນການຂາຍເຄື່ອງຕາມທາງຍ່າງ ແລະ ຕໍ່ເຕີມຮ້ານເກີນຂອບເຂດ, ການຕິດປ້າຍໂຄສະນາທີ່ບໍ່ຖືກຕ້ອງ ເຊັ່ນ ປ້າຍໂຄສະນາບໍ່ມີພາສາລາວ, ຊື່ຂອງຮ້ານອາຫານ, ຮ້ານກິນດື່ມບໍ່ເໝາະສົມ, ການຈອດລົດບໍ່ຖືກລະບຽບຂອງການສັນຈອນ, ການຈັດວາງກະຕ່າຂີ້ເຫຍື້ອບໍ່ຖືກຈຸດ ແລະ ບໍ່ຖືກຕາມກຳນົດວັນເວລາ, ການກໍ່ສ້າງເຄຫະສະຖານ ເຮັດໃຫ້ພົບຄວາມຫຍຸ້ງຍາກໃນການສັນຈອນຂອງຜູ້ໃຊ້ລົດ, ໃຊ້ຖະໜົນ ແລະ ອື່ນໆ. ພາຍຫຼັງການກວດກາ, ຄະນະຮັບຜິດຊອບໄດ້ດຳເນີນມາດຕະການເຕືອນ ແລະ ອົບຮົມເຈົ້າຂອງກິດຈະການ, ພ້ອມທັງຍຶດ ແລະ ມ້າງປ້າຍໂຄສະນາທີ່ບໍ່ຖືກລະບຽບອອກ. ນອກນີ້ຍັງໄດ້ມອບໝາຍໃຫ້ອົງການປົກຄອງບ້ານຊ່ວຍກວດກາຕໍ່ເນື່ອງ ແລະ ໃຫ້ຄຳແນະນຳໃຫ້ຜູ້ປະກອບການເປັນເຈົ້າການຮັບຜິດຊອບດູແລຮັກສາຄວາມສະອາດຊ່ວຍກັນ ເພື່ອຮັກສາຄວາມສະອາດ, ສວຍງາມຂອງຕົວເມືອງ ແລະ ເພີ່ມບັນຍາກາດການຕ້ອນຮັບວັນສຳຄັນຂອງພັກຂອງຊາດ. ແນ່ນອນວ່າການຈັດສັນຄວາມເປັນລະບຽບຮຽບຮ້ອຍແມ່ນມີຜົນດີຫຼາຍ, ສ້າງໃຫ້ເມືອງມໍລະດົກໂລກໃຫ້ເປັນມາດຕະຖານ, ຮັກສາໄດ້ຄວາມເປັນລະບຽບຮຽບຮ້ອຍ, ສະອາດ, ໜ້າຢູ່ໜ້າທ່ຽວ, ຊ່ວຍຈັດສັນສົ່ງເສີມການຄ້າຂາຍຢ່າງມີລະບຽບ, ລວມເຖິງການຂຶ້ນປ້າຍໂຄສະນາໃຫ້ຖືກຕ້ອງຕາມລະບຽບກົດໝາຍທີ່ກຳນົດໄວ້. ການຈັດສັນຄວາມເປັນລະບຽບຮຽບຮ້ອຍໃນຕົວເມືອງ ຍັງຊ່ວຍປັບປຸງຄຸນນະພາບຊີວິດຂອງປະຊາຊົນ, ຊ່ວຍໃຫ້ປະຊາຊົນຄ່ອຍໆຫັນເຂົ້າສູ່ລະບຽບຫຼາຍຂຶ້ນ.